ໂປຣໄຟລ໌ໝົດສູ່ຄົນພີ່ນ້ອງເອີຍ ພໍ້ກັນແລ້ວພີ່ນ້ອງ. ມື້ນີ້ກໍມີມາເມືອງໂຂງພີ່ນ້ອງ ມາເຮັດວຽກ ມາຮັບຈ້າງຈີນເນາະ. ພໍດີຝົນຕົກກໍເລີຍຫຼົບໄປບ້ານເມືອງໂຂງເນາະ. ເຫັນເຂົາເຈົ້າເຮັດໄມ້ພອຍຢູ່ພີ່ນ້ອງ. ໄປພີ່ນ້ອງ ໄປຫາໄປເບິ່ງກັນ. ໂອເຄພີ່ນ້ອງ ດຽວເຮົາກໍພາພີ່ນ້ອງໄປເບິ່ງເຂົາເຈົ້າເຮັດໄມ້ພອຍກັນເນາະພີ່ນ້ອງ. ແມ່ເຖົ້າເພິ່ນສານໄມ້ພອຍ ເບິ່ງວິທີການຫາເງິນລ້ຽງຊີບເນາະພີ່ນ້ອງ ລ້ຽງຊີບເພິ່ນເນາະ. ໄປພີ່ນ້ອງ. ນີ້ພີ່ນ້ອງ ວິທີເຂົາເຮັດ ນ້ອຍໆນີ້ກໍເປັນເນາະພີ່ນ້ອງ ເຮັດສານ ເຮັດຫ້ວຍ. ເອົາແມ່ຈອຍ ແກງທອງ ແມ່ຈອຍ ແກງຕວງ. ນີ້ເຂົາເຈົ້າເຮັດພີ່ນ້ອງ. ມານຳມາແລ້ວນີ້ເຈ້ ແມ່ນບໍ່? ເຈົ້າສ້າງ ໂດນ ນ້ຳອາບແລ້ວ ມາຢາມແລ້ວເນຍ. ເຮັດຢູ່ເພື່ອໄປຂາຍເນາະ ກຳໜຶ່ງ 25,000 15,000 25,000 ນີ້. ເກັ່ງໆເນາະ ການຫາເງິນເຂົາເຈົ້າ. ນາ ນາ ມົວອັນນາ ລາຄາເວີຍ ກຳລັງງາມ. ກຳລັງເດ ຢາກເຫັນບາ ເຫັນບາ ສົມໄປຢາກ ຢາກມາຂາວເຮ ແມ່ນແປງກັບໄປຮຽນເຈີ ກໍຫ້າງດອງມາປ້ອມປວດນີ້ລະ ກັບໄປຮຽນເຈີ. ຄືປາປາ ນ້ອງກູປະແກະຍ້ອນເວລາແລ້ວບໍ່ເຜົາແນ່. ຈອຍ. ໜ້າກ່ອນ ວ່າຈະໜາວລົງໜາວ ເອມາແຍ ຄືພໍສວຍເດ້ມາແຍ ແລ້ວນັ້ນຄືເກັດແລ້ວມາ ມາໃນຄື ເຈີໃສ່ ປາເມຍປູຊິຈູ ກະປະນາຍ ແລ້ວໄປເຊັດໂມງເລີຍ ກູຕະຣັງໂຕແລະ ອາ ເຂົາບໍ່ດັງຈະອຽນ ກູປາມນະເກີອັນ ຕັ້ງ ຈະເລຈູ ຈະກູຈູ ກູຕຸນເບະ ກໍແລ້ວເບະ. ນັ້ນລາຍອັງຄື ມື້ໜຶ່ງ 150,000 ເລີຍປາຍ ຢູ່ວ່າເຮົາ ແຕ່ກໍແລ້ວໃຫ້ປາເຢີ ແຕ່ມັນຕາມມາຫັ້ນແຫຼະ ກໍຢາກໄປເອົານາລາຍຈັກ ການດູດເຮືອນນີ້ກໍດູດແຕ່ສະໄໝບູຮານພຸ້ນແຫຼະເນາະ. ໂອເຄ ປ້ອນເຮົາບໍ່ ປ້ອນເຮົາ ແລ້ວເຈົ້ານະ ເຈົ້າກະດົກ ເຈົ້າກະກະໄຕເດ້. ໄປກັນ. ເບິ່ງຈາກການລວດລາຍທີ່ເຂົາເຈົ້າເຈາະມາພີ່ນ້ອງ. ນີ້ກໍເປັນຮ້ານຄ້າຂອງເຂົາເຈົ້າພີ່ນ້ອງ. ໂອ້ ມາບ້ານນີ້ເປັນຄັ້ງແລກເລີຍພີ່ນ້ອງ ຕອນຍັງນ້ອຍເຮົາກໍມາສອງເທື່ອນີ້ພີ່ນ້ອງ. ນີ້ກໍພາເຂົາເຈົ້າມາພີ່ນ້ອງ ຢາກເບິ່ງບ່ອນເຂົາເຈົ້າເຮັດວຽກເນາະ ຍັງບໍ່ຮູ້ ເຈົ້າເຮັດວຽກ ເບິ່ງຊົງເສື້ອກໍປຽກໝົດ ຖືກຝົນໝົດເລີຍພີ່ນ້ອງ. ເອົາ ພີ່ນ້ອງ ສຳລັບຄລິບເຮົາຂໍຈົບພຽງເທົ່ານີ້ກ່ອນນະພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ພີ່ນ້ອງ. ສຳລັບຄລິບກໍຂໍຈົບພຽງເທົ່ານີ້. ຖ້າໃຜມັກຄລິບນ້ອງອ້ວນ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງອ້ວນໃນຄລິບຕອນຕໍ່ໄປພີ່ນ້ອງເດີ. ບາຍບາຍ. ປາລຳຕອນເກີດ. ໄອ້ແກຣບັນດົງເວີຍ ໄອ້. ໄອ້ເປັນໄອ້ໄດ້ວັດ. ອາດຈະດົງແຮງ. ກໍອາດໄປດົງເບກຄື ແມ່ອາເຈີລະກະຢາກຄືເມື່ອເຮົາແມ່ອາ. ກໍຊິເປັນແບບຂອງແມ່ນງ່າຍໆ ເຂົາເຈົ້າເອົາໄປຂາຍຢູ່ເຊໂປນພຸ້ນແຫຼະເນາະ. ເວລາຍາໄປແຈກນີ້ຍາໄດ້ຢາກເຂົາບໍ່? ໂອ້ ເຂົາເຈົ້າໄປຂາຍຢູ່ສະຫວັນພຸ້ນນີ້ເນາະ ຂາຍແຖວເຊໂປນ ຈ້າງລົດໃຫຍ່ເອົາ. ຍາຕາແບບໝູ່ງ່າຍນະເພິ່ນ ໝູ່ງ່າຍໃນເຊລຳບໍ່? ຄະນະກະຈາຍລະເພິ່ນປະມານ 50. ໂອ້ ເຮັດມື້ດຽວໄດ້ 50 ລ້ານ ຖືວ່າໄວທີ່ສຸດ. ໄປນອຍກໍເປັນ ເຮົາເບິ່ງບໍ່ເປັນ ກໍຮຽນມາສອງສາມເທື່ອເປັນ. ກໍໄດ້.